ຮັລໂຫຼ ສະບາຍດີ. ມື້ນີ້ຈະມາແນະນຳວິທີການຖັກດອກລາເວັນເດີ. ອຸປະກອນທີ່ໃຊ້ກໍຈະມີດ້າຍໄໝພົມ 4 ພາຍ ຫຼື 5 ພາຍກໍໄດ້ ແລະ ເຂັມ 3 ມິນ. ຂັ້ນຕອນທຳອິດເລີ່ມຈາກຈັບເສັ້ນດ້າຍເປັນຫ່ວງວົງມົນ ແລະ ຖັກໂສ້ຂຶ້ນ 41 ໂສ້. ວິທີການຖັກໂສ້ແມ່ນເກາະເສັ້ນດ້າຍລອດຫ່ວງອອກມາ ກໍຈະໄດ້ເປັນໂສ້. ຖັກໂສ້ຂຶ້ນໄປຍາວໆເລີຍ ຈົນກວ່າຈະຮອດ 41 ໂສ້. ຫຼັງຈາກໄດ້ຮອດ 41 ໂສ້ແລ້ວ, ເຮົາກໍຈະມາຂຶ້ນຫົວແຖວໂດຍນັບລົງມາສາມຕາ ແລະ ເລີ່ມຖັກ F. ຖັກ F ກໍຄືໝູນດ້າຍ, ແທງເຂັມລົງ, ຈາກທີ່ເຮົານັບໄວ້ ແທງເຂັມລົງ, ຄວັກດ້າຍຂຶ້ນມາ ແລະ ປົດອອກເທື່ອລະສອງ. ຖັກ F ໃນຮູເກົ່າສອງຄັ້ງ ຫຼື ຈະເອີ້ນອີກແບບໜຶ່ງກໍຄື FV ແບບນີ້. ໃນຕາຕໍ່ໄປແມ່ນຖັກ F ອີກຄັ້ງໜຶ່ງ, ແທງເຂັມລົງ, ຄວັກດ້າຍຂຶ້ນມາ ແລະ ປົດອອກໝົດສອງ ແລະ ຂຶ້ນໂສ້ສາມໂສ້ ໜຶ່ງ ສອງ ສາມ. ຕໍ່ມາຈະເປັນການ C C ຜ່ານຫ່ວງ ກໍຄືບໍ່ໄດ້ເກາະເສັ້ນດ້າຍ ແລະ ແທງເຂັມລົງເຂົ້າໄປເລີຍ. ແທງເຂັມລອດຫ່ວງແບບນີ້, ເກາະເສັ້ນດ້າຍຂຶ້ນມາ ແລະ ລອດຫ່ວງອີກຄັ້ງໜຶ່ງ, ເອີ້ນວ່າການ C. ຫຼັງຈາກ C ແລ້ວ ເຮົາກໍຈະມາຖັກ F ອີກຄັ້ງ, ໝູນດ້າຍ, ແທງເຂັມລົງໃນຮູເກົ່າ, ຄວັກດ້າຍຂຶ້ນມາ ແລະ ປົດອອກໝົດສອງ, ກໍຈະໄດ້ແບບນີ້. ເຮັດຄືເກົ່າໃນຮູຕໍ່ໄປເລີຍ. ໃນຕາຕໍ່ໄປກໍເຮັດແບບເກົ່າ, ຖັກ F ຂຶ້ນໂສ້ສາມໂສ້, C ຜ່ານຫ່ວງ, ເກາະດ້າຍຂຶ້ນມາ ແລະ C ອີກຄັ້ງໜຶ່ງ ແລະ ຖັກ F ໃນຮູເກົ່າ. ເຮັດແບບນີ້ໄປເລື້ອຍໆ ຈົນກວ່າຈະສຸດແຖວ. ລັກສະນະຂອງດອກໄມ້ກໍຈະໄດ້ປະມານນີ້, ຈະເປັນໂນນໆແບບນີ້. ຂັ້ນຕອນຕໍ່ມາ ເຮົາຈະມາກຽມກາວໄຟ ແລະ ໄມ້. ສຳລັບຄົນທີ່ບໍ່ມີປືນກາວ, ຖ້າມີປືນກາວກໍໃຊ້ປືນກາວໄດ້ເລີຍ. ບໍ່ມີປືນກາວ ເຮົາກໍໃຊ້ກັບໄຟຂີດກັບແທ່ງກາວ ແລ້ວກໍມາທາໃສ່ກັບໄມ້ ໄມ້ທີ່ເຮົາຈະເຮັດເປັນກ້ານຂອງດອກໄມ້. ແລະ ເຮົາກໍເລີ່ມພັນໄມ້ກັບດອກໄມ້ໃຫ້ເຂົ້າກັນ, ມັນຈະເປັນກຽວແບບນີ້ ເປັນລັກສະນະຂອງດອກລາເວັນເດີ. ໝູນແບບນີ້ໄປເລື້ອຍໆ ຈົນກວ່າຈະໝົດເລີຍ. ສ່ວນກ້ານຂອງລາເວັນເດີ ເຮົາຈະໃຊ້ດ້າຍໄໝພົມສີຂຽວ ເອົາມາພັນກັບກ້ານໄມ້ແບບນີ້ຄືກັນເລີຍ. ສ່ວນລາເວັນເດີກໍຊິໄດ້ເປັນປະມານນີ້. ເອົາໄປລອງເຮັດເບິ່ງເດີ. ຝາກກົດໄລ ກົດແຊ ແລະ ຄອມເມັນໃຫ້ກຳລັງໃຈນຳເດີ.